ນວ່າຕາລາງຫັກຄະນິດຮຽນຂອງເຮົານີ້ແມ່ນໝາຍເຖິງການຫັກນະ ມັນຈະມີສອງຮູບແບບເນາະ, ໜຶ່ງ ຫັກຕາມກົດໝາຍ, ສອງມານີ້ຫັກຕາມການນຳໃຊ້ເນາະ ຕົວຈິງ, ເຊິ່ງໃນກົດໝາຍກໍມີການເປີດໄວ້ເນາະ. ສະນັ້ນ ຖ້າຢາກຮູ້ວ່າມັນຢູ່ກົດໝາຍຕົວໃດຫັ້ນນະ ໃຫ້ເຂົ້າມາເບິ່ງຕົວນີ້, ໃຫ້ມາເຂົ້າມາເບິ່ງກົດໝາຍອາກອນລາຍໄດ້, ພິມຄຳວ່າອາກອນລາຍໄດ້ກໍໄດ້ເນາະ. ນີ້ ໃຫ້ມາເບິ່ງສະບັບປີ 2019 ເນາະ, 2019 ມັນຈະມີອັນສະບັບປັບປຸງໃໝ່ບາງມາດຕາເນາະ ປີ 2021 ແຕ່ເພິ່ນບໍ່ໄດ້ລະບຸຢູ່ນີ້ເນາະ, ເພິ່ນໃຫ້ຍັງໄປ ຄັນບໍ່ມີຢູ່ໃນມາດຕາຂອງໃດໜຶ່ງຂອງ 2021 ຫັ້ນນະ ໃຫ້ມາເບິ່ງ 2019. ອັນນີ້ໝາຍຄວາມເປັນສະບັບເຕັມເນາະ, ສະບັບເຕັມ. ສະນັ້ນ ເວລາເຮົາຄລິກເຂົ້າໄປເບິ່ງເນາະ ມັນຈະມີປຸ່ມໃຫ້ດາວໂຫຼດ ເພື່ອຢາກຮູ້ວ່າຊັບສິນແຕ່ລະປະເພດນະ ຫັກຈັກປີຈັກປີ ຕາມກົດໝາຍທີ່ເພິ່ນຮອງຮັບນີ້ ສາມາດເບິ່ງໄດ້ຈາກກົດໝາຍສະບັບນີ້ເນາະ, ອາກອນລາຍໄດ້ເດີ ສະບັບປີ 2019. ເຮົາກໍເລື່ອນໄປຫາສ່ວນໃນການຄິດໄລ່ອາກອນກຳໄລເນາະ, ອາກອນກຳໄລ ເຊິ່ງເປັນອາກອນກຳໄລອັນນີ້ເນາະ, ການຫັກຄ່າລິຫ້ຽນ. ອັນນີ້ແມ່ນເປັນເງື່ອນໄຂເນາະ, ດຽວຈະຂະຫຍາຍໃຫ້ ຂະຫຍາຍ ເທື່ອຂະຫຍາຍໃຫຍ່ຫຼາຍ ຊອກບໍ່ເຫັນອີກເນາະ, ເລື່ອນຄືນໃຫ້ ຢູ່ມາດຕານີ້ເນາະ, ມາດຕາ 19 ການຫັກຄ່າລິຫ້ຽນສອງທີ. ນີ້ຄັນເວົ້າເລື່ອງຄ່າລິຫ້ຽນເນາະ ມັນຈະເວົ້າເຖິງເລື່ອງຊັບສິນທີ່ມີຕົວຕົນກັບບໍ່ມີຕົວຕົນຂອງເຮົາຫັ້ນເນາະ, ເຊິ່ງໃນຕາມລະບຽບການເດີ ອັນນີ້ຖ້າເຮົາຫັກຕາມກົດໝາຍອາກອນລາຍໄດ້ເນາະ ໂດຍອີງໃສ່ອາຍຸ ຫຼືປີ ຫຼືເປັນສັດສ່ວນໃນການຮັບຮູ້ລາຍໄດ້ຂອງເພິ່ນນະ ຫຼືວ່າຄ່າ ອັດຕາການຫັກນີ້ນະ. ຖ້າເປັນສິ່ງປຸກສ້າງເນາະ ເພື່ອຮັບໃຊ້ອຸດສາຫະກຳນີ້ ສິ່ງປຸກສ້າງດັ່ງກ່າວນະ ທາງເຕັກນິກນະ ບອກມາແລ້ວວ່າເກີນ 20 ປີຂຶ້ນໄປ ອາດຈະເປັນ 30 50 70 ປີກໍຢ່າ ແຕ່ເພິ່ນໃຫ້ຫັກແຕ່ 2% ຕໍ່ປີເນາະ. ແຕ່ຖ້າວ່າອາຍຸແຕ່ 20 ປີລົງມາ ຕາມເຕັກນິກແລ້ວເປັນເຖິງຖາວອນບໍ ອີ່ຫຍັງກໍແລ້ວແຕ່ເນາະ ທີ່ຮູ້ສຶກວ່າມັນຕາມມາເຕັກນິກແລ້ວນະ ບໍ່ເກີນ 20 ປີ ເພິ່ນໃຫ້ຫັກ 5% ເນາະ, ຕົວນີ້ບໍ່ໄດ້ກຳນົດອາຍຸ. ແຕ່ບັດນີ້ ຖ້າເປັນສິ່ງປຸກສ້າງເນາະ ຮັບໃຊ້ການຄ້າ ທີ່ຢູ່ອາໄສ ການປູກຝັງລ້ຽງສັດ ຈະແບ່ງເປັນສອງກໍລະນີເນາະ ຄືແບບ 20 ປີກັບ 10 ປີເນາະ, ແບບຖາວອນກັບເຄິ່ງຖາວອນ ກໍຫັກ 5% ກັບ 10%. ຖ້າເປັນອັນເຄື່ອງຈັກເນາະ ເຄື່ອງຈັກອຸປະກອນຮັບໃຊ້ຕ່າງໆນີ້ 5 ປີເນາະ 20%. ພາຫະນະທາງບົກທາງນ້ຳກໍຄືກັນ 5 ປີ 20% ເນາະ, ອຸປະກອນຄົບຊຸດເນາະ ຮັບໃຊ້ປະກອບສັດສີ່ໃດໜຶ່ງກໍ 5 ປີ. ດຽວນີ້ງ່າຍໆເນາະ ມີແຕ່ຈຳແນກ ອັນນີ້ສິ່ງປຸກສ້າງ, ຄັນສິ່ງປຸກສ້າງແມ່ນມີສອງອັດຕາເນາະ 2 ກັບ 5 ແລ້ວກໍ 5 ກັບ 10. ສ່ວນວ່າທີ່ເຫຼືອເນາະ ຈະເປັນເຄື່ອງຈັກ ພາຫະນະ ອຸປະກອນຮັບໃຊ້ ເຟີນິເຈີ ອີ່ຫຍັງຕ່າງໆເນາະ ນີ້ 5 ປີ ຫຼື 20% ເນາະ. ສ່ວນໃຫຍ່ເຮົາກໍມັກພໍ້ຂົງເຂດນີ້ເນາະ. ບັດນີ້ຖ້າພວກບໍ່ມີຕົວຕົນ ກໍແມ່ນຄ່າໃຊ້ຈ່າຍໃນການອອກແບບ ແລະ ສ້າງຕັ້ງວິສາຫະກິດ ກໍແມ່ນ 50% ເນາະ ຫຼື 2 ປີ ຫັກໄດ້ເນາະ. ສ່ວນການຂຸດຄົ້ນສຳຫຼວດ ບໍລິພາກຂະແໜງຂຸດຄົ້ນອີ່ຫຍັງນະ ກໍຫັກໄດ້ 5 ປີເນາະ. ເພາະລາຍຈ່າຍໃນການສຳຫຼວດຂຸດຄົ້ນນີ້ກໍບໍ່ແມ່ນວ່າຖືກໆໄດ໋ເນາະ, ບາງທີລົງທຶນໄປບັກຫຼາຍໆ ເພື່ອຊິສາມາດຂຸດຄົ້ນໄດ້ນະ ກໍຕັ້ງ 2-3 ປີກໍມີບາງບໍລິສັດເນາະ ຫຼືວ່າບາງບ່ອນນະ. ອັນນີ້ກໍເອີ້ນ ກໍເປັນງົບລົງທຶນໜຶ່ງ ມີລາຍຈ່າຍ ມີຕົ້ນທຶນເກີດຂຶ້ນແລ້ວ ແຕ່ວ່າລາຍໄດ້ຍັງບໍ່ເກີດ. ຖ້າຍັງຢູ່ໃນຂອດນີ້ນະ ທີ່ເຮົາຈ່າຍໄປກ່ອນນະ ເພິ່ນບໍ່ໃຫ້ລົງເປັນລາຍຈ່າຍ ໃຫ້ລົງເປັນຕົ້ນທຶນຂອງຊັບສິນ ຫຼືວຽກງານພັດທະນາກ່ອນເນາະ. ຫຼັງຈາກນັ້ນແລ້ວຈຶ່ງຕັດລາຍຈ່າຍໄດ້ເມື່ອເກີດມີລາຍໄດ້ ກໍຈະປະມານນັ້ນເນາະ. ຖືວ່າວຽກ